ຜ່ານຮຽງກັບເມຍກໍມາພໍດີໄດ້ ເປັນຈັ່ງໃດຄືມຸມເມົາ ຕາ ໄດ້ຫຍັງມາຝາກປະ ໂອ້ ບໍ່ປ່ອຍໄປໄດ້ ແອວ ເປັນຈັ່ງໃດ? ພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ມື້ນີ້ຊ່ອງພູລະດາສາວລາວນະ. ສາວດາມາແຕ່ບ້ານຍ່າເລີຍນະ ແລ້ວກະຊິເມືອນາທຸກຄົນ ເມືອລ້າງຖຽງ ເມືອຜັດຖຽງ ຂີ້ເປັດຂີ້ໄກ່ມັນຫຼາຍ ຊິຂົນຄົວອອກເມືອຢູ່ນາແຫຼະເນາະ. ຝົນຕົກ ຝົນຕົກຟ້າລົງ ຊິຮອດຍາມເຮັດໄຮ່ເຮັດນາ ແລ້ວກະຊິເມືອອອກນາ ຊິຂົນຄົວອອກເມືອນາແຫຼະນະທຸກຄົນ ແລ້ວກະຊິເມືອລ້າງຖຽງເນາະ ມັນເປື້ອນຫຼາຍ ສາວດາຊິເມືອຜັດເມືອຫຍັງເນາະ. ໄປທຸກຄົນ ອາກາດຄືຝົນຊິຕົກນີ້ທຸກຄົນເອີຍ ອອກມານາເຮົາ ອີ່ຫຼ້າຊິໄປໃສ? ອີ່ຫຼ້າຊິເມືອລ້າງຖຽງຊ່ອຍແມ່. ເມືອລ້າງຖຽງຊ່ອຍແມ່ເດີ. ເອີ ໄປເດີພໍ່ແມ່ພີ່ນ້ອງ. ເອີ ດີໆ ມາຮອດຖຽງເຮົາແລ້ວ ຫຼັງຈາກທີ່ເຮົາບໍ່ໄດ້ມາຖຽງເປັນອາທິດສອງອາທິດນະ. ເບົາ ໂອ້ ເປັດໄກ່ ກຸກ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  ໄກ່ຂ້ອຍຄືເກັບ ຊິລ້າງຖຽງ ຊິຂົນຄົວອອກມາມື້ໃຫ້ ກ້ວຍເຮົາຈະມາໃຫ້ເຫັນທຸກຄົນນີ້ ກ້ວຍໃຫ້ອີເຫັນນີ້ ເຮົາເອົາມາຝາກອີເຫັນ ນີ້ ໃຫ້ແມ່ໂຫວເອົາໃຫ້ອີເຫັນ ຖິ້ມໃຫ້ເລີຍບໍ່? ເປັດເບິດແລ້ວບໍ່ນີ້? ໂອ້ ເປັດລະກະທົບ ໂອ້ຍ ນີ້ນ້ອງເຫັນບ່າວຮຽງທຸກຄົນນີ້ ນ້ອງເຫັນ ນ້ອງເຫັນ ສະບາຍດີ ນີ້ຄົດຢູ່ຖ້າກິນກ້ວຍ ເອົາເຂົ້າ ນີ້ ເຫັນບໍ່ທຸກຄົນ ເຫັນເປັນຕາຮັກເດ້ ບ່າວຮຽງເອົາມາລ້ຽງແຕ່ຍັງນ້ອຍນີ້ ນີ້ ເອົາກ້ວຍມາຝາກມັນ ສາວດາເອົາກ້ວຍມາຝາກມັນ ກ້ວຍແມ່ໂຫວໃຫ້ ແຊບບໍ່ແກ້ວ? ອະລ່ອຍໄໝແກ້ວ? ເອົາກ້ວຍມາຝາກອີແກ້ວກັບອີເຫັນນີ້ ເອີ ກິນ ກິນ ເຮົາຂຶ້ນມາເບິ່ງຖຽງສະພາບ ມັນດ່າງນະທຸກຄົນນີ້ ເຮົາຊິລ້າງເນາະ ນີ້ ມັນເປື້ອນ ສາວດາກໍຊິມາລ້າງນະ ນີ້ ເຂົ້າບໍ່ເຫັນເນາະ ນີ້ ອັນນີ້ກໍ ໂອ້ ເຮືອນຄົວພຸ້ນ ຖຽງແມ່ໂຫວນີ້ ເອີ ເກັບກ່ອນ ໂອ້ ເຮົາກໍຊິມາປັດອອກ ເຮົາກໍຊິລ້າງນະ ມັນເປື້ອນຫຼາຍ ເພາະວ່າເຮົາບໍ່ໄດ້ຢູ່ຫຼາຍເດືອນເນາະ ບໍ່ຈັກຂີ້ຝຸ່ນຂີ້ຟອຍອີ່ຫຍັງ. ແໜ້ນຢູ່ບໍ່ໄດ້ກອກເນາະ ເຮົາວ່າຕໍ່ສາຍ ໃສ່ເລີຍນີ້ ສາຍເຮົາກໍຍາວເລີຍ ລ້າງເລີຍເນາະທຸກຄົນ. ນບໍ່ລ້າງກໍບໍ່ໄຫວເນາະ ມັນເປື້ອນແຮງ ເປັນຖຽງນາເຮົາບໍ່ໄດ້ຢູ່ເນາະ. ມາລ້າງເບິດ. ອ້າວ ຖູ ຖູ ເອີ ບໍ່ທັນແລ້ວແຫຼະ ຫາກໍຊິລົງແພັບ. ເອີ ໂຫ້ຍແພັບບັດນີ້. ຖູ ຖູ ໂຫ້ຍແພັບແລ້ວນີ້. ໂອ້ ຂູແພັບຊາຍໃຫ້ມັນສະອາດ. ຫຼັງຈາກທີ່ເຮົາໃສ່ແພັບພັດຖູແລ້ວ ເຮົາກໍຊິລ້າງອອກເລີຍ. ແລ່ນຢູ່ເອົາບໍ່ ເຂົາເຈົ້າມັກນຳ ດຳ. ໃຫ້ບ່າວຄຳຫຼ້າຈັດການຕໍ່ເນາະ ສາວດາເມື່ອຍ ຊ່ອຍກັນ ເພາະວ່າຝົນຕົກຟ້າລົງແລ້ວ ເຮົາຊິໄດ້ຂົນຄົວອອກມານອນຢູ່ນາ ເຮັດກິນເຮັດຢູ່ຢູ່ນາແຫຼະນະທຸກຄົນເນາະ. ສາວດາກໍເລີຍມາລ້າງຫ້າງລ້າງຖຽງໃຫ້ມັນສະອາດສະອ້າງເນາະ ກໍຊິໄດ້ອອກມາສ້າງກິນເຮັດຄົວຢູ່ນາແຫຼະເນາະ ເພາະວ່າມັນຮອດໜ້ານາແລ້ວເດ້ ຍາມຝົນແລ້ວ ຈັກໜ່ອຍກໍດຳໄຮ່ດຳນາຕົກກ້າເນາະ. ຕຽມການຊິຂົນຄົວອອກມາແຕ່ເຮືອນນະ ມາລ້າງຖຽງໄວ້ ຄັນບໍ່ລ້າງກໍບໍ່ໄດ້ ຂີ້ໄກ່ມັນຫຼາຍທຸກຄົນ. ຝົນຕົກແຫຼະເນາະ ນີ້ຝົນຕົກ ສາວດາກໍລ້າງຖຽງເລີຍ. ບັນຍາກາດຢູ່ໄຮ່ຢູ່ນາ ພຸ້ນທົ່ງນາພຸ້ນ ບັກກວ້າງນະ ນີ້ຝົນກໍຕົກ ມື້ນີ້ຝົນຕົກ ນີ້ ແມ່ກໍເຜົາຖ່ານຢູ່ ຈູດເຕົາຢູ່ລຸ່ມພຸ້ນ. ຈັກໜ່ອຍຊິລົງໄປເບິ່ງເພິ່ນ ເພິ່ນເຮັດແນວໃດ ແມ່ໂວພຸ້ນ ເຜົາຖ່ານ ຝົນຕົກ ດຳ ມີແຕ່ຂີ້ເປັດຂີ້ໄກ່ຂຶ້ນມາຂີ້ໃສ່ຖຽງເຮົາເນາະ ຄັນບໍ່ລ້າງກໍບໍ່ໄຫວ. ທາງນີ້ເປັນເຮືອນນະ ເຮົາລ້າງແລ້ວແຫຼະນະທຸກຄົນ ໂຕນີ້ຢູ່ພາຍເທິງເນາະ ນີ້ ກໍຈະເປັນພັກເຮືອນຄົວ ຄົວກິນຄົວຢາກດັງໄຟຢູ່ໃນນີ້ທຸກຄົນ ຖຽງນາສະດາເນາະ. ລ້າງຜັດຈົນເບິດນີ້ ຜັດເບິດ ໃຫ້ມັນສະອາດ ແລ້ວເຮົາຊິຄົ້ນຄົວອອກມາເນາະ. ນີ້ ຮຽບຮ້ອຍ ນີ້ ຜູ້ນີ້ຖຽງຂອງເຮົາທຸກຄົນ ສຳເລັດເສັດສິ້ນ ລ້າງຖຽງແລ້ວຮຽບຮ້ອຍພຸ້ນ. ເປັດໄກ່ກະຢາກເຂົ້າລະ ລ້າງຖຽງແລ້ວຮຽບຮ້ອຍ. ບັນຍາກາດທົ່ງນາເນາະ ຍາມມື້ແລງ ເຮັດຫຍັງແມ່? ເຜົາຖ່ານ ຝົນຕົກກະເຜົາ ແມ່ສະດາເຜົາຖ່ານພຸ້ນ ຄວັນອູດຢູ່. ໂອ້ຍ ບັນຍາກາດພຸ້ນ ຍາມມື້ແລງ ມັນຄຶ້ມ ມັນຊຸ່ມ ເພາະວ່າຫຍັງ ຝົນຫາກະເຊົາຕົກນະທຸກຄົນ. ຖ່ານຍາມຝົນ ບໍ່ເຜົາຊິໄດ້ດັງບໍ່? ແຮ່ ມັນຊິໄໝ້ ຝົນຕົກ ແລ້ວດູ ໝູກັບພໍ່ໝູ ໝູໂຕດຽວຕາບອດ. ໂອ້ ໝູກໍຢາກຮັບ ກໍສະດາຊິມາເກືອໄກ່ນະ ຫຼັງຈາກທີ່ເຈົ້າດາລ້າງຖຽງແລ້ວເນາະ. ໄປກິນພຸ້ນ ກຸກກຸກກຸກ. ໝູກັບພໍ່ໝູ ເກືອໄກ່ ເກືອເປັດ ເກືອໄກ່ ເປັດກໍເຫຼືອສອງໂຕຕາບອດ ເຫຼືອໝາຄົບນີ້. ໂອ້ ເປັດໄກ່ຍັງບໍ່ຫຼາຍປານໃດ ໝາຄົບນຳກໍມີ ເພາະວ່າເຮົາບໍ່ໄດ້ຢູ່ເນາະ. ນີ້ ບາດນີ້ເຮົາຊິເລີ່ມຄົ້ນຄວ້າອອກມາຢູ່ນາເນາະ ເພາະວ່າຖຽງກໍລ້າງແລ້ວລະ. ມາຫາກິນເຂົ້າເປືອກນຳໄກ່ນະ ຊິຕະ ໝູອູດ ໝູອູດ. ໄກ່ງວງສອງໂຕ. ເຮັດຫຍັງລະຫະແມ່? ມານັ່ງເບິ່ງຄລິບລູກຊາຍ ໄປເມືອບ້ານ ເມືອເກັບເຄື່ອງຄົວຫະ. ໂອ້ຍ ມັນຄ່ຳແລ້ວ ໄປ ໄປ ໄປ. ມັນຍັງເຮືອນຍັງປຽກ ມື້ອື່ນຈັກອອກ. ກໍເກັບໄວ້ ມື້ອື່ນຈັ່ງຂົນ. ເຮີ ບໍ່ຍາກ ຈັ່ງໃດກໍຍາກເຕີບຫັ້ນແຫຼະ. ໄປເມືອ ຂີ່ລົດເມືອນີ້ ເມືອເກັບເຄື່ອງຄົວ ມື້ອື່ນພຸ້ນແຫຼະ ຈັ່ງຊິໄດ້ຂົນອອກມາ ເພາະວ່າມື້ນີ້ມັນຄ່ຳແລ້ວນະ. ໄປ ລ້າງຖຽງແລ້ວຮຽບຮ້ອຍ ມັນກໍຄ່ຳເຕີບແລ້ວເນາະທຸກຄົນ. ມື້ອື່ນເຮົາຈັ່ງຊິໄດ້ເກັບເຄື່ອງຄົວນີ້ອອກມາຖຽງເນາະ. ມື້ອື່ນຈັ່ງຊິຍ້າຍສຳມະໂນຄົວອອກມາແຕ່ເຮືອນທຸກຄົນເອີຍ ມາຢູ່ຖຽງນານ້ອຍເຮົາຄືເກົ່າບັດນີ້ເນາະ. ໄປ ຕອນນີ້ສາດາກໍຊິເຂົ້າເມືອບ້ານເນາະ ເມືອເກັບເຄື່ອງເກັບຂອງໄວ້ມື້ອື່ນ. ນ້ອງກໍແຕ່ງພາເຂົ້າໃຫ້ກິນແລ້ວ ມາຮອດເຮືອນ ມາແຕ່ຖຽງນາ ລ້າງຖຽງລ້າງເທີພຸ້ນ. ພານຮຽງກັບເມຍກໍມາພໍດີໄດ້. ເປັນຈັ່ງໃດຄືມຸມເມົາ? ຕາ ເປື້ອນເບິດ ຝົນຕົກເນາະ ບໍ່ເຈັບເນາະ. ເອົ້າ ໄຄແນ່ ແຕ່ວ່າບໍ່ຢາກ. ໄດ້ຫຍັງມາຝາກປະ? ໂອ້ ບໍ່ປ່ອຍໄປໄດ້ ເອວ ເອວ ເປັນຈັ່ງໃດ? ຜົວເພິ່ນນອນຢູ່ ບໍ່ຫ່ວງ ບໍ່ຫ່ວງຜົວ ຫ່ວງລູກ ຫ່ວງທຸລຽນ ນີ້ແມ່ ຫ່ວງຂອງກິນ. ອັນນີ້ຂອງຝາກ ແມ່ ຂອງຝາກແມ່ຍ່າເນາະ ໝາກມ່ວງ ໂຕນັ້ນແຫຼະ ລາວແລ້ວເຂົ້າໂລດ ແລ້ວເຂົ້າໂຕນັ້ນແຫຼະ ຂອງແຊບລາວ. ໄດ້ບັກທຸລຽນອີກແລ້ວທຸກຄົນ. ໂອ້ໂຫ ແກະຈັ່ງໃດລະ? ກຳລັງຊິກິນເຂົ້າ ສາດາກະມາແຕ່ນາ ລ້າງຖອກລ້າງຖຽງ ກະຊິມາກິນເຂົ້າເນາະ. ມື້ອື່ນຊິຂົນຄົວອອກມື້ໜ້າ. ມາກິນເຂົ້າ ກິນອົບເປັດ ອົບເປັດກັບໝົກໜໍ່ໄມ້ນີ້ເດ້ ໝາກມ່ວງນ້ອງໄຜ່ເອົາມາ. ໂອ້ ຄິດຮອດໄດ໋ນີ້ ຄິດຮອດຂ້ອຍຢູ່ບໍ່? ບໍ່ໄດ້ພໍ້ກັນ 2 ອາທິດໄດ້ລະ ເກືອບ 2 ອາທິດນະ. 10 ປາຍວັນ ຈັກເທົ່າໃດ. 11 ມື້ ກິນ ກິນ. ໂອ້ ນັບເປັນມື້ບໍ່ນີ້? ນັບ 11 ມື້ເລີຍບໍ່? ແບບໃດ? ບັກຖົ່ວລຽນລູກໃພ້ຊື້ມາລຽມື້. ໄງຊິຕານີ້ແຫຼະ ມັນບໍ່ກິນທຸລຽນ ກິນກັບເຂົ້າ. ມັນບໍ່ສອງໂຕ. ເປັດກ້າເຮົາຫັ້ນແຫຼະ ໂຕແມ່ໄຂ່ຫັ້ນແຫຼະ ມັນຄົບມາ. ກິນ ກິນ. ເບື່ອບໍ່ຈັກ. ສາວຕ້ອຍມາບໍ່ບອກເລີຍມື້ນີ້. ໂອ້ຍ ມັນຊິເບື່ອ ກິນກັບເບື່ອ. ພາລົດລົ້ມເພາະວ່າຝົນຕົກ. ໂອ້ ຢາກໍມີວ່າ. ກໍແມ່ນແລ້ວ ມັນແມ່ນຕົວເອງ ວ່າມັນເປັນຫຍັງ. ຖອດເຂັມເອົາ 3 ວັນນີ້. ແກງຂີ້ເຫຼັກກໍມາອີກ ປ້າເອົາມາໃຫ້ນະ. ແຊບໆ ແຊບໆ ປອດຂຶ້ນວ່າຊັ້ນ. ປ້າເອົາມາໃຫ້ບາງກີ້ນະ. ເອົາໝໍຢູ່ແນ່ ຕາຍຫຼານຄືບາດນີ້ວ່າ. ຕອນເຊົ້າໄປກວດ ບໍ່ວ່າ ພໍແລງ ມາຍາມແລງ ໄປດູດໜອງ ພໍດີເພິ່ນໄປອາບນ້ຳ ປອດຂຶ້ນກະບອດ. ບໍ່ຫວານ ໂຕມັນອົບ ມາເຂົາກໍໃຫ້ນອນໂຮງໝໍເລີຍ. ເອົາ ໂຕເຫຼືອງລະຫວານ. ເຮັດແລ້ວຈະໃສ່ລະ ມານອນເຮືອນ. ຍັງເປັນຫຍັງ? ປອດຂຶ້ນ ໄຂ້ ໂອ້ ກໍຊວນບວມເດ້. ຫຼາຍ ເຮົາເຖົ້າຍົກທົ່ວ. ແມ່ນບໍ່ ໝອນທອງ ໝອນທອງ ໝອນທອງນອນຫຼາຍ. ມານຳທາງເດ້ ບໍ່ຕົກແຮງບໍ່? ຄ່ຳມືດ ເລີ່ມຢູ່ບ້ານໃດ? ເລີ່ມຢູ່ບ້ານໃດ? ພີ່ນ້ອງຢູ່ບ້ານເພິ່ນແຖມ. ໂອ້ ກູຄືກິນຫຼາຍແທ້ກູ ຍັງເຈັບຫົວນີ້ເນາະ. ແມ່ນບໍ່? ຂະຫຍອກຂະຍຸແລ້ວກູຍັງຕົກໃຈວ່າບາດ. ເອີ ເຮົາຊື້ທີ່ເລັກມາ. ແຊບແລ້ວມັນກິນຂອງ ແລ້ວແບບຢູ່ໄທ ຄັກຊິບໍ່? ເພາະວ່າ ໂອ້ຍ ເພິ່ນຊິໄດ້ເມືອບ້ານໝາກມ່ວງ ກິນເລີຍໄປປຸກເລີຍ. ເທິງໝາກມ່ວງ ເທິງໝາກທຸລຽນ ເອົາ ກິນເຂົ້າໄປມື້. ນ້ອງມິງຊວນກິນເຂົ້າມາທ່ຽງ ແມ່ຈະໄປຫາພີ່ນາງຕ້ອຍບໍ່? ບໍ່ນະ ເຮົາວ່າ ຕົວະມັນ ຈະໄປຫາພີ່ນາງຕ້ອຍບໍ່? ບໍ່ນະ ເຮົາວ່າ ແມ່ໄປລະ ດຽວມັນກໍຍ່ອຍມານຳ. ປັນ ເພິ່ນບໍ່ບອກມັນນະ. ເອົາໄວ້ອີ່ພໍ່ ອັນນັ້ນ ກິນນຳຂ້ອຍ ກິນໂລດ ກິນໂລດ. ແລ້ວກໍພໍແລ້ວ ລາວ ເພື່ອລາວຊິມາເປັນທີ. ໂອ້ຍ ມື້ອື່ນລາວກໍມາ. ມື້ອື່ນມາເຮີ. ເອົາໄວ້ໃຫ້ລາວ ຈະກິນນຳຂ້ອຍ ເຈົ້າມາກິນເທົ່ານີ້ພໍ ກິນຄົນລະເຄິ່ງໜຶ່ງ. ບໍ່ ຂ້ອຍຊິບໍ່ອີ່ມ ຂ້ອຍບໍ່ອີ່ມທີ່ເຂົາເຈົ້າ. ກິນລູກເດ້ ກະດັບກະດອກ. ພໍ່ກັບເມຍພາກັນຖຽງ ຢ້ານເມຍບໍ່ໃຫ້ກິນຫຼາຍ ໃຫ້ກິນນິດດຽວ ຢ້ານບໍ່ອີ່ມ. ບໍ່ແມ່ນ ທຸກຄົນ ເບົາຫຍັງລາວເພິ່ນເຊົາໄຂ້ ຂ້ອຍຢ້ານລາວໄຂ້ຂຶ້ນ. ຖືພາອັນນີ້ດ້ວຍແນວກິນຂະໜາດນີ້ອີກ. ຂ້ອຍເມື່ອຍເຊັດຂີ້ໃຫ້ລາວຫັ້ນນະ. ຢ້ານບໍ່ໃຫ້ຜົວກິນຫຼາຍ ບັດເງິນພັດຜົວຫາ. ແມ່ນ ຜົວຫາແລ້ວເມຍ ຜົວແພງກວ່າໄຂ້ຫຼາຍມື້ ທຸກຄົນ ຂ້ອຍເຊັດຂີ້ໃຫ້ລາວ ໂອ້ ຂ້ອຍເມື່ອຍ. ເອີ ທຸລຽນອີ່ມແລ້ວບໍ່ບັດນີ້? ອີ່ມແລ້ວ. ນ້ອງໄຜ່ອີ່ມແລ້ວ. ອີ່ມແລ້ວກໍຢາກນອນ. ຢາກນອນແລ້ວບັດນີ້ກໍ ຕອນນີ້ມັນກໍເທົ່າໃດນີ້ 8 ໂມງ 2 ທຸ່ມແລ້ວນະທຸກຄົນເນາະ. ເຮົາກໍຊິປິດຄລິບໄວ້ຊ່ຳນີ້ເນາະ. ມື້ອື່ນເຮົາກໍຊິມີຄລິບຕໍ່ໄປກັບນ້ອງໄຜ່ ຈັກຊິແມ່ນຄລິບຫຍັງ ລໍຊົມນະທຸກຄົນ ຄລິບຕໍ່ໄປເນາະ. ຝາກຊົມ ຝາກເປັນກຳລັງໃຈໃຫ້ພວກເຮົາແດ່ເດີທຸກຄົນເນາະ. ພົບພໍ້ກັນໃໝ່ຄລິບວິດີໂອໜ້າເນາະ. ບາຍ. ຄິດຮອດກັນ ບໍ່ເຫັນກັນເຫິງ.